ຂົາຍາດເງິນ ຊ່ວຍ ເບິ່ງແມ່ເຂົາຍາດເງິນດຽວ ໂຍນ ເບິ່ງແມ່ເຂົາຍາດເງິນນະ ເບິ່ງນີ້ ຂ້ານ້ອຍກໍຢາກໄປຢູ່ ຢາກໄປຫວາ? ເອີ ກໍຢາກເຂົາບໍ່ ແລ່ນໄປແມ່. ເອົາ ຖອດຜ້າພາເລີຍ ໜຶ່ງ ສອງ ສາມ ເຂົ້າງາມຂະໜາດມື້ນີ້. ສະບາຍດີໝົດທຸກຄົນເດີເນາະ ມື້ນີ້ກໍມາຢູ່ທີ່ງານບຸນບັ້ງໄຟເນາະ ຢູ່ທີ່ວັດພູວຽງທອງ ບ້ານນ້ຳຢາງ ເມືອງວຽງທອງ ແຂວງບໍລິຄຳໄຊເນາະ. ມື້ນີ້ພໍ່ແມ່ຄູບາອາຈານ ໂອ້ ມາຫຼາຍ ມາຮ່ວມຈຸດບັ້ງໄຟເນາະ. ເຫັນແຕ່ຂ້ານ້ອຍອົງດຽວກໍມາ. ບໍ່ ອັນທາງໜ້າເດ້. ໂດຍໆ ເອົາ ເວົ້າເປັນແນວໃດຄູບາໂຍນ ມາຮອດ ຖືວ່າງານບຸນບັ້ງໄຟເນາະ ແຕ່ວ່າພິເສດເດີ ຢູ່ວັດນ້ຳຢາງ ຈະໄດ້ມີຈູດເຂົ້າຫວ່າງຜາເນາະ. ຖືວ່າພິເສດສຸດໆເລີຍ ຖືວ່າມີໜຶ່ງດຽວໃນເມືອງວຽງທອງ ແຕ່ກໍບໍ່ຮູ້ໃນແຂວງເຮົາຈະມີບ່ອນເດີຢູ່ເນາະ. ແຕ່ວ່າໃນເມືອງວຽງທອງລະມີໜຶ່ງດຽວ ຈູດເຂົ້າຫວ່າງຜາ ລາງວັນ 1,500,000 ກີບ. ສາທຸ. ເອົາ ດຽວໄປເບິ່ງບັນຍາກາດເລີຍ. ທາງດ້ານນີ້ກໍຄືກຳລັງຂັດບັ້ງໄຟເດີ. ມາເດີ ມາຮ່ວມຈຸດບັ້ງໄຟນຳກັນເນາະ ປີລະຄັ້ງ ປີລະເທື່ອ ຖືວ່າບ້ານນ້ຳຢາງເດີ. ມາ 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 ກຳລັງຈູດເຂົ້າຜາ ທີມງານມາຂັດໃຫ້ເລີຍເນາະ ຄັນນັ້ນເນາະ. ເອົາ ຮັບຜ້າເຮົາອັນນະ ພາເລີຍບໍ່ ພາເລີຍບໍ່ ໄດ້ກໍໄປຫາເຂົາເຈົ້າ. ເອົາ ຖອດຜ້າພາເລີຍ ໜຶ່ງ ສອງ ສາມ ອໍ ເຂົ້າວ່າ ເຂົ້າວ່າ ເຂົ້າງາມຂະໜາດມື້ນີ້. ຄູບາ ຄູບາສຸກ ຄູບາສຸກ ເອົາກ້ອງມາເບິ່ງ. ແມ່ນເຂົ້າອີກແລ້ວບໍ່ເມື່ອກີ້? ໂອ້ ເຂົ້າຄັກຂະໜາດ. ຮອດບໍ່ ຮອດບໍ່? ບັ້ງທີສອງນີ້ ຕົບມືຊົມເຊີຍເດີ. ໜຶ່ງ ສອງ ສາມ. ໜຶ່ງ ສອງ ສາມ ບໍ່ແມ່ນນີ້ ໄປຄົນລະທາງເລີຍ. ໄປ ໂອ້ ເຂົາຍາດເງິນ ຊ່ວຍ ເບິ່ງແມ່ເຂົາຍາດເງິນດຽວ ໂຍນ ເບິ່ງແມ່ເຂົາຍາດເງິນນະ ເບິ່ງນີ້. ຂ້ານ້ອຍກໍຢາກໄປຢູ່. ຢາກໄປຫວາ? ເອີ ກໍຢາກເຂົາບໍ່ ແລ່ນໄປແມ່ ເຮັດແລ່ນໄປແມ່. ໂອ້ໂຫ ໂອ້ໂຫ ໄປແມ່. ໜຶ່ງ ສອງ ສາມ ບໍ່ຮອດ. ເກີດຫຍັງຂຶ້ນ? ເກີດຫຍັງຂຶ້ນ? ແຕ່ຄາຫ້າງ ຕາກໍມາແຈ້ງຊື່ໃຫ້ອັນນ່າ ພໍ່ເພິ່ນແດ່. ຫາຍໃຈ ລົງທະບຽນບັ້ງ 50 ພັນ ບໍ່ໄດ້ຍຶດເຕີເພິ່ນຫຍັງ. ເອົາ ຈຸດຫ້ອມຜ້າ ໜຶ່ງ ສອງ ສາມ ປາບ ເຂົ້າເລີຍ ເຂົ້າເລີຍ. ເອົາ ເປັນຈັ່ງໃດ ເປັນຈັ່ງໃດ? ເຂົ້າເລີຍ ເຂົ້າກາງເລີຍ ເຂົ້າເລີຍ. ຈູດບັ້ງໄຟຂຶ້ນເນາະ ມີຫຼາຍລາຍການຂະໜາດໃດເນາະປີນີ້ ປີນີ້. ອັນນີ້ກໍຄືບັ້ງໄຟໝື່ນເນາະ ກຳລັງເອົາບັ້ງໄຟໝື່ນຂຶ້ນຫ້າງ ກຽມຈູດບູຊາເນາະ. ສາມສີ່ບັ້ງທາງໜ້ານີ້ແມ່ນຈູດບູຊາເນາະ ສ່ວນທາງນີ້ແມ່ນຈູດແຂ່ງຂັນເນາະ ກໍຄືຈູດຍິງເຂົ້າຫ້ອມຜາ. ຖ້າວ່າບັ້ງໃດເນາະ ທີ່ວ່າຍິງເຂົ້າໄດ້ ແລ້ວແມ່ນຮັບລາງວັນໄປເລີຍ 1,500,000 ກີບ. ມາຮອດນີ້ກະຊິໄດ້ຂໍເດີນທາງກັບກ່ອນເດີ. ກະກ່ອນຈະກັບເນາະ ກະຢ່າລືມທຸກຄົນຝາກກົດໄລ ກົດແຊ ກົດຕິດຕາມຊ່ອງຢູທູບໃຫ້ແດ່ເດີ ເພື່ອຈະໄດ້ມາອັບເດດຄລິບບັນຍາກາດງານບຸນຕ່າງໆເນາະ ພາຍໃນເມືອງວຽງທອງໃຫ້ທຸກຄົນໄດ້ຮັບຊົມນຳກັນ. ສາທຸ.